ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ເມືອງປະທຸມພອນ ປະກາດພະນັກງານອອກພັກການຮັບອຸດໜູນບຳນານ. ວັນທີ 21 ສິງຫານີ້ ເມືອງປະທຸມພອນໄດ້ຈັດພິທີປະກາດທ່ານ ຄຳໃບ ສຸກປະເສີດ ອະດີດຜູ້ອຳນວຍການມັດທະຍົມຕອນຕົ້ນຫຼັກ 19 ອອກພັກການຮັບອຸດໜູນບຳນານ ພາຍຫຼັງໄດ້ທຸ່ມເທກຳລັງກາຍ, ກຳລັງໃຈ ແລະ ສະຕິປັນຍາ ໃນການປະຕິບັດວຽກງານການສຶກສາມາເປັນເວລາຍາວນານ. ພິທີດັ່ງກ່າວເປັນໂອກາດທີ່ສຳຄັນໃນການສະແດງຄວາມຂອບໃຈ ແລະ ຍົກຍ້ອງຕໍ່ຜົນງານ, ຄຸນງາມຄວາມດີ, ລວມທັງຄວາມອຸທິດຕົນຂອງທ່ານ ຄຳໃບ ສຸກປະເສີດ ທີ່ມີຕໍ່ວຽກງານການສຶກສາ ແລະ ພັດທະນາຄູ, ອາຈານ, ນັກຮຽນ ໃນໂຮງຮຽນມັດທະຍົມຕອນຕົ້ນຫຼັກ 19. ຕະຫຼອດໄລຍະການຮັບຜິດຊອບວຽກງານ, ທ່ານໄດ້ມີບົດບາດໃນການນຳພາ, ປະສານງານ ແລະ ສ້າງເງື່ອນໄຂໃຫ້ວຽກງານການສຶກສາຂອງໂຮງຮຽນມີຄວາມກ້າວໜ້າ, ພ້ອມທັງສົ່ງຕໍ່ປະສົບການ ແລະ ບົດຮຽນອັນມີຄຸນຄ່າໃຫ້ແກ່ຄູ, ອາຈານ ແລະ ຮຸ່ນຕໍ່ໄປ. ການອອກພັກການຮັບອຸດໜູນບຳນານຈຶ່ງບໍ່ແມ່ນການສິ້ນສຸດຂອງຄຸນຄ່າ, ແຕ່ເປັນອີກບາດກ້າວໜຶ່ງຂອງຊີວິດ ຫຼັງຈາກໄດ້ອຸທິດຕົນຮັບໃຊ້ວຽກງານມາຢ່າງເຕັມກຳລັງ. ບັນດາຄະນະນຳ, ຄູ, ອາຈານ, ພະນັກງານ ແລະ ຜູ້ຮ່ວມງານ ຕ່າງຮ່ວມສະແດງຄວາມຂອບໃຈ, ພ້ອມອວຍພອນໃຫ້ທ່ານ ຄຳໃບ ສຸກປະເສີດ ມີສຸຂະພາບແຂງແຮງ, ອາຍຸຍືນ, ມີຄວາມສຸກໃນຊີວິດຫຼັງບຳນານ ແລະ ມີຄວາມພູມໃຈຕໍ່ຜົນງານທີ່ໄດ້ສ້າງໄວ້ໃຫ້ແກ່ວົງການສຶກສາ.